ແຈ້ງການ, ຕິດທຸງພັກທຸງຊາດ ແລະ ປ້າຍຄຳຂວັນຢູ່ສຳນັກງານ, ອົງການ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ວັນທີ 18 ມີນາ 2025 ຫ້ອງວ່າການສຳນັກງານນາຍົກລັດຖະມົນຕີ ອອກແຈ້ງການໃຫ້ບັນດາກະຊວງ, ອົງການ, ບັນດາແຂວງ ແລະ ນະຄອນຫຼວງວຽງຈັນ ຕິດຕັ້ງທຸງພັກ, ທຸງຊາດ ແລະ ປ້າຍຄຳຂວັນຢູ່ສຳນັກງານ, ອົງການຈັດຕັ້ງຂອງຕົນ ໃຫ້ມີຄວາມຈົບງາມ ເພື່ອຕ້ອນຮັບ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ວັນທີ 22 ມີນາ 1955 ຫາ 22 ມີນາ 2025 ດັ່ງທີ່ເຄີຍປະຕິບັດຜ່ານມາ. ສຳລັບຢູ່ທ້ອງຖິ່ນ ແມ່ນໃຫ້ອົງການປົກຄອງທ້ອງຖິ່ນຊີ້ນຳພໍ່ແມ່ປະຊາຊົນໃຫ້ມີການຕິດທຸງພັກທຸງຊາດຢູ່ເຮືອນຂອງຕົນ ເພື່ອສະເຫຼີມສະຫຼອງວັນດັ່ງກ່າວ.